ຕອນນີ້ກໍຕົກແຮງຢ່າງຄັກເລີຍທຸກຄົນ ແຕ່ວ່າຕອນນີ້ບ່າວພຽນມາບ້ານເນາະ ມາແລ້ວກໍອອກບໍ່ໄດ້ ເພາະວ່າຝົນຕົກ ຕົກທີ່ມືດເຕັມທີ່ເລີຍນະທຸກຄົນ. ຈັກຫຼາຍ ຢາກອອກນາກໍອອກນາບໍ່ໄດ້ທຸກຄົນ. ເບິ່ງບັນຍາກາດຝົນຕົກໄປກ່ອນເນາະ. ຕອນບ່າວພຽນຢາກອອກນາກໍອອກບໍ່ໄດ້ ຈັກຫຼາຍ ໂພດແຮງໆ ລົມນະທຸກຄົນ. ຕອນນີ້ກໍເປັນເວລາ 11 ໂມງ ຕົງກໍວ່າໄດ້ເນາະ ກໍພໍດີທ່ຽງເພນນະ. ແຕ່ບ່າວພຽນໄດ້ເຂົ້າມາບ້ານແຕ່ເຊົ້າພຸ້ນລະ ແຕ່ຝົນຕົກຫ້າມກໍບໍ່ໄດ້ ເພາະວ່າບ່າວພຽນກໍມາທຸລະໜ້ອຍໜຶ່ງນະທຸກຄົນ. ນີ້ມັນກໍເລີ່ມຄ່ອຍລົງ. ທັກທາຍສະບາຍດີເນາະ ຫຼັງຝົນຕົກກໍວ່າໄດ້ເນາະ. ຕອນນີ້ບ່າວພຽນຫຼັງຈາກຝົນເອື້ອນແລ້ວກໍຈະໄດ້ເດີນທາງກັບນານະທຸກຄົນ. ກໍມາຮອດຫ້ວຍກໍບັງເອີນຫຼົງກຸນແຈລົດອີກ. ໂອ້ຍ ຢ່າວ່າ ຍັງລໍຖ້າເນາະ ຍັງໃຫ້ຄົນທາງບ້ານນຳມາສົ່ງຢູ່ເນາະທຸກຄົນ. ຕອນນີ້ຍັງຢູ່ທີ່ຫ້ວຍຢູ່ເນາະ. ໄດ້ເດັກນ້ອຍເມືອນຳຄົນໜຶ່ງ ພໍໄດ້ເປັນໝູ່ທຸກຄົນ. ຕອນນີ້ຕົ້ນໂຕບ່າວພຽນກໍຢາກອອກໄປທາງຊຸມແດ່ຈັກໜ້ອຍເນາະ ເພາະວ່າຝົນເພິ່ນໄດ້ຕົກລົງມາອີກມື້ກີ້ນີ້ໜ້ອຍໜຶ່ງເນາະ ກໍພໍດີຊຸມ. ແຕ່ວ່າເສື້ອບ່າວພຽນຢາກອອກສີອັນນັ້ນເນາະ ຊຸມໆ. ຝົນເພິ່ນຫ້ຳຢູ່ໃດ໋ທຸກຄົນ. ຕອນນີ້ກະຍັງຢູ່ຫ້ວຍເສື້ອກໍວ່າໄດ້ ລໍກຸນແຈລົດເນາະ. ແຕ່ເຮືອນບ່າວພຽນຈະຢູ່ໃນບ້ານເນາະ ກະຊິໄກໄປແດ່ຈັກໜ້ອຍ ກະລວມໆແລ້ວເກືອບຈະເຄິ່ງກິໂລກໍວ່າໄດ້ນະທຸກຄົນ ກັບຮິມຫ້ວຍເນາະ. ແຕ່ຕອນນີ້ເພິ່ນກໍຍັງດຳໄຮ່ດຳນາຢູ່ນະທຸກຄົນ. ແຕ່ວ່າບ່າວພຽນກໍຍັງດຳຄືກັນຫັ້ນແຫຼະ ແຕ່ວ່າສ່ວນຫຼາຍກະເພິ່ນຈະຫວ່ານເອົາແດ່ ແລ້ວກະດຳເອົານຳເນາະທຸກຄົນ ຢ່າງລະເຄິ່ງ. ຫຼັງຈາກນັ່ງລໍກຸນແຈລົດມາຮອດເນາະ ກະບ່າວພຽນກໍຈະຖ່າຍວິວບັນຍາກາດຫຼັງຝົນຕົກເນາະ ວິວຍາມມື້ແລງງາມໆ. ແຕ່ວ່າຟ້ານີ້ກໍຍັງມືດຄຶ້ມເລີຍຢູ່ນະ. ແຕ່ຝົນຕົກດິນມານີ້ຫັ້ນຫຼາຍວັນແທ້ໃດ ເປັນທິດພຸ້ນແຫຼະກໍວ່າໄດ້. ຕັ້ງແຕ່ຊາວບ່າວພຽນວ່ານີ້ 5-6 ວັນໜ້າຈະໄດ້ນະທຸກຄົນ. ຕອນນີ້ກໍຄືບ່າວພຽນຍັງຢູ່ຮິມຫ້ວຍກໍວ່າໄດ້ເນາະ ລໍກຸນແຈລົດ ກະບໍ່ກວ້າງບໍ່ໄກບ້ານປານໃດດອກ ສ່ຳແນມເຫັນນີ້ເນາະ. ນີ້ກໍຄືນ້ຳຫ້ວຍເສື້ອຂອງເຮົາເນາະ ທາງບ້ານບ່າວພຽນ ນ້ຳເກືອບຈະເຕັມພັງພຸ້ນລະທຸກຄົນ. ເຫັນວ່າໄຫຼຊ້າໆແນວນີ້ ໂອ້ຍ ທັງພື້ນນີ້ ທັງລຸ່ມນີ້ຄື້ນແຮງຂະໜາດໃດທຸກຄົນ ເກືອບຈະເຕັມພັງນະທຸກຄົນ. ຕອນນີ້ບ່າວພຽນຍັງລໍ ອັນນັ້ນ ເຂົາເຈົ້າເອົາເຮືອຂ້າມມາຝັ່ງນີ້ເນາະ ບ່າວພຽນຈັ່ງຊິພາຍກັບຄືນເນາະທຸກຄົນ. ເພິ່ນກຳລັງພາຍເຮືອມາຮັບບ່າວພຽນເນາະ ແຕ່ວ່າເພິ່ນກໍຈະເຂົ້າເມືອບ້ານນະທຸກຄົນ ຈະເຂົ້າເມືອບ້ານດ່ານເຮົານີ້ແຫຼະ ແຕ່ວ່າບ່າວພຽນຊິອອກນາ ແລ້ວກໍຈະພາຍເຮືອກັບເມືອຝັ່ງເບື້ອງນັ້ນນະທຸກຄົນ ເພາະວ່າໄດ້ຢືມເຮືອເຂົາເຈົ້າມາເນາະ. ໂອ້ ເຈົ້າພາຍແນ່ນອນເນາະ ຂ້ອຍພາຍເຈົ້າຊິຕົກແຈ່ງໂຕນບໍ່ຈັກເດ. ໃຄເນາະ ຄັນມັນລົງໄປລຸ່ມກໍຊິບໍ່ລົງແຕ່ເຮືອນະ ຊິປາມັນລ່ອງໄປເລີຍ ຂ້ອຍກໍເດ້ເນາະ. ເອົາ